ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ. ຕອນນີ້ເປັນເວລາປະມານ 12 ໂມງຫຍັງນີ້ແຫຼະ ສາວຕິກິນເຂົ້າຫາກໍແລ້ວ ສາວຕິກິນເຂົ້າອາຍຸອາຍະ ກິນອາຫານເຫຼືອເດັກນ້ອຍ ແລ້ວກໍຄ້ານເຮັດອາຫານ ເຮັດອາຫານໃຫ້ລູກເຂົາກໍກິນບໍ່ໝົດຈັ່ງຊີ້ນະ ກໍເລີຍກິນ ເພາະວ່າເຮັດອາຫານມັນກໍສຽງດັງ. ລູກສາວຕິກນອນຕັ້ງແຕ່ 9 ໂມງເຄິ່ງ ໄປນອນ 8 ໂມງ ແລ້ວກໍ 9 ໂມງເຄິ່ງກໍພຸບເລີຍ. ສາວຕິກກໍເລີຍມີໂອກາດ ທຸກຄົນນອນໝົດມິດຈີລີ ສາວຕິກມາຢູ່ໃນຫ້ອງນີ້ ຢູ່ລຸ່ມນີ້ ໄດ້ເວົ້າ ຄ່ອຍໄດ້ໜຶ່ງ ເວົ້າສຽງດັງບໍ່ໄດ້ ສາວຕິກກໍເລີຍໃສ່ໄມ. ຖ້າປົກກະຕິ ຖ້າບໍ່ມີໃຜນອນ ມັນກໍບ້ານມັນກໍສຽງດັງຈັ່ງຊີ້ນະ ຄົນກໍເຮັດຄລິບບໍ່ໄດ້ນະ. ມາທຸກຄົນ ສຳລັບຄລິບນີ້ ສາວຕິກຊິມາເວົ້າໃຫ້ທຸກຄົນຟັງ ສາວຕິກຊິມາປຽບທຽບລະຫວ່າງຄົນໄທກັບຄົນລາວເນາະ ບໍ່ເວົ້າຫຼາຍຢາຍຫ່າງ. ກໍຄືຕ້ອງບອກໄວ້ກ່ອນວ່າ ສິ່ງທີ່ສາວຕິກຊິເວົ້າຕໍ່ໄປນີ້ ເປັນສິ່ງທີ່ສາວຕິກເຈີມາກັບຕົວ ແລ້ວກໍເລີຍຢາກມາເວົ້າສູ່ທຸກຄົນຟັງ ຢາກມາປຽບທຽບ ອັນນີ້ເປັນຄວາມຄິດຂອງສາວຕິກຊັ້ນຊະ. ແລ້ວກໍມັນບໍ່ໄດ້ເປັນປະສົບການໃຫຍ່ ບໍ່ໄດ້ເປັນປະສົບການທີ່ ອີ່ຫຍັງວະ ທີ່ໃຫຍ່ຫຼວງຫຼາຍເທາະ ເພາະວ່າສາວຕິກກະ ຕົວຢ່າງປະເທດໄທ ສາວຕິກກະບໍ່ໄດ້ໄປຫຼາຍຊີ້ ປະເທດລາວກະໂອເຄ ປະເທດລາວສາວຕິກຮູ້ ເພາະວ່າເປັນປະເທດຂອງສາວຕິກ ສາວຕິກເກີດແລ້ວກະໃຫຍ່ ແຕ່ວ່າປະເທດໄທທີ່ສາວຕິກເຈີກະບໍ່ໄດ້ຫຼາຍ ສາວຕິກບໍ່ໄດ້ໄປໃຊ້ຊີວິດຢູ່ໄທຫຼາຍວ່າຊັ້ນຊະ ແລ້ວສາວຕິກກະເລີຍບໍ່ໄດ້ມີໂອກາດໄດ້ເຈີອັນຄົນໄທຫຼາຍ. ແຕ່ວ່າສິ່ງທີ່ສາວຕິກຊິເວົ້າຕໍ່ໄປນີ້ກະຄືວ່າ ກະແຄ່ໄລຍະສັ້ນໆ ປະສົບການແບບທີ່ສາວຕິກເຈີໄລຍະສັ້ນໆ ອັນຊ່ວງທີ່ສາວຕິກກັບລາວ ອັນເດືອນກ່ອນນີ້ແຫຼະ ກະຄືຊ່ວງທີ່ສາວຕິກເດີນທາງເນາະ ກະຄືທີ່ຫຼາຍຄົນທີ່ຕິດຕາມສາວຕິກຮູ້ວ່າສາວຕິກໄປກັບລາວຊຸດນີ້ນີ້ ກັບລາວໃນຮອບ 8 ປີ ກະຄືວ່າສາວຕິກໄປ ແລ້ວສາວຕິກໄປລົງຢູ່ໄທ ໄປພັກຜ່ອນຢູ່ອັນໄທຫັ້ນສອງຄືນ ໄປລົງໄທບັດ ສາວຕິກບິນຈາກຝຣັ່ງເສດໄປຫາອອສເຕຣຍ ວຽນນາແມ່ນບໍ່? ວຽນນາ ເວົ້າບໍ່ຖືກກໍຂໍໂທດຂໍອະໄພ. ແລ້ວກໍຈາກວຽນນາໄປຫາ ສະໜາມບິນວຽນນາໄປຫາອັນແບງກອກ ແລ້ວສາວຕິກກໍນອນພັກຜ່ອນຢູ່ຫັ້ນ ໄປນອນອັນເຊົ່າໂຮງແຮມຢູ່ເຮືອນພັກຢູ່ໄທຫັ້ນສອງຄືນ ກໍຄືສາວຕິກພັກຢູ່ ຢູ່ໃກ້ໆ ອັນ ໃກ້ໆ ອີ່ຫຍັງທຸກຄົນ ໃກ້ໆ ນ້ຳເຈົ້າພະຍາແຫຼະ ສາວຕິກໄປ. ແຕ່ສາວຕິກ ອັນຕອນຢູ່ໄທ ສາວຕິກບໍ່ໄດ້ເຮັດຄລິບຫຼາຍທຸກຄົນ ສາວຕິກເອັນຈອຍກັບລູກ ແລ້ວກໍແບບວ່າຢາກກິນຫຍັງ ສາວຕິກກໍເລີຍຫັ້ນແຫຼະ ກໍຄືສອງຄືນທີ່ສາວຕິກໄປອັນຢູ່ໄທ. ແລ້ວບັດນີ້ຊິມາເວົ້າວ່າທຸກຄົນໄທທີ່ສາວຕິກເຈີທຸກຄົນ ກໍຄືວ່າແບບທຸກຄົນນິໄສດີ ນິໄສດີ ອັນນີ້ສາວຕິກຊິເວົ້າລວມໆ ສາວຕິກຊິບໍ່ຈຳແນກ ນິໄສດີກໍຄືແບບ ຕົວຢ່າງຄົນໄທແບບ ເວລາເຮົາຍ່າງໄປແລ້ວເຂົາເຈົ້າລົມເຮົາລະ ເຂົາເຈົ້າລົມເຮົາແບບ ລັກສະນະຄືເຂົາເອັນດູເຮົາແມ່ນບໍ່? ຄືເຂົາເອັນດູເຮົາຊີ້ນະ. ແຕ່ວ່າຄົນລາວມັນເປັນແນວໜຶ່ງຫັ້ນທຸກຄົນ ມັນທັງມີລັກສະນະແບບ ຢາກຖາມແບບສຽດສີຈັ່ງຊີ້ນະ. ສົມມຸດວ່າເຫັນເຮົາໄປກັບອັນພວກຝຣັ່ງຈັ່ງຊີ້ນະ ຄົນໄທກະ ສາວຕິກກະເຈີຄົນໄທຖາມຢູ່ ຖາມ ແຕ່ເຂົາຖາມແບບວ່າ ເພາະວ່າເຮົາເຫັນເຮົາໄປກັບລູກຈັ່ງຊີ້ນະ ໄປກັບລູກຈັ່ງຊີ້ນະ ສ່ວນຫຼາຍເຂົາ ອໍ ລູກ ໜ້າຮັກຈັງເລີຍ ລູກເຄິ່ງ ໜ້າຮັກ ຈັ່ງຊັ້ນຈັ່ງຊີ້ ເປັນຄອບຄົວທີ່ໜ້າຮັກ. ແຕ່ວ່າ ອັນ ເວລາຄົນລາວ ເຂົາລະ ຄຳທຳອິດທີ່ເວົ້າກໍຄື ອ້າຍ ລູກເຄິ່ງ ແຕ່ບໍ່ຄືຝຣັ່ງເລີຍເນາະ ບໍ່ຄືພໍ່ເລີຍ. ອັນນີ້ເປັນຄວາມແຕກຕ່າງ ກໍແມ່ນແຫຼະ ມັນບາງທີເຂົາ ສາວຕິກກະບໍ່ຮູ້ ເຂົາເວົ້າ ບາງທີເຂົາກໍຊິເວົ້າມາຈາກຄວາມຮູ້ສຶກ ກໍແມ່ນແທ້ວ່າເຂົາຈະເວົ້າ ແຕ່ຊິ ອັນ ຖ້າທຸກຄົນເຈີລູກສາວຕິກ ແຕ່ບັດຄົນໄທເຈີລະ ຄົນໄທທັກທາຍລະ ທັກທາຍແບບໜ້າຮັກ ໜ້າຮັກຈັ່ງຊີ້ນະ. ບັດຄົນລາວເຮົາເວົ້າລະ ໄປຄົນລະໂໝດເລີຍ. ອັນໃດທຸກຄົນກໍ ສຳລັບສາວຕິກ ອັນນີ້ສາວຕິກບອກຕ້ອງຢ້ຳອີກກ່ອນວ່າ ອັນນີ້ເປັນປະສົບການຊີວິດຂອງສາວຕິກທີ່ສາວຕິກເຈີ ໃນອັນສາວຕິກເຄີຍໄປໄທຕອນອາຍຸເທົ່າໃດສາວຕິກລືມທຸກຄົນ ແຕ່ວ່າເຄີຍໄປເຮັດວຽກຢູ່ໄທ ຢູ່ຕິດທະເລ ຊື່ທະເລລະຍອງ ລະຍອງມັນຢູ່ໃກ້ໆສະໜາມບິນ ຫຍັງ ສາວຕິກໄປເຮັດວຽກຢູ່ທະເລຫັ້ນແຫຼະ ກໍອັນຮ້ານອາຫານຄົນໄທຢູ່ທະເລ ແຕ່ໃຈດີ ໃຈດີ ເປັນຫົວໜ້າກໍໃຈດີ ແຕ່ໃຈດີທຸກຄົນ. ສາວຕິກໄປຢູ່ 1 ອາທິດ ເຮັດວຽກ 1 ອາທິດ ແລ້ວແບບ ສາວຕິກກໍຂໍວ່າຢູ່ບໍ່ໄດ້ ຄິດຮອດບ້ານຈັ່ງຊັ້ນຊີ້ ເພາະວ່າອັນນັ້ນເປັນຄັ້ງແລກຂອງສາວຕິກທີ່ສາວຕິກຈາກບ້ານໄປທຸກຄົນ. ແຕ່ວ່າໂຊກດີເຈີຫົວໜ້າກໍໃຈດີ ເວລາສາວຕິກໜີທຸກຄົນ ເຮັດວຽກ 1 ອາທິດ ເພາະວ່າຖ້າຢູ່ບ່ອນອື່ນສາວຕິກຄິດວ່າໜ້າຈະບໍ່ໄດ້ເງິນ ເພາະວ່າສາວຕິກໄປຢູ່ເຮັດວຽກລະ ໄປເປັນເດັກເສີບຮ້ານອາຫານຊີ້ນະທຸກຄົນ ແລ້ວນອນຢູ່ຫັ້ນ ນອນຢູ່ຫັ້ນ ກິນຢູ່ຫັ້ນເລີຍຊີ້ນະ. ແລ້ວເຮັດ 1 ອາທິດແລ້ວສາວຕິກຢູ່ໄດ້ ແລ້ວສາວຕິກຢາກໜີ ສາວຕິກກໍຂອບໜີ ແລ້ວອັນຫົວໜ້າລະຊື້ອັນອີ່ຫຍັງວະ ຊື້ຕົ໋ວລົດເມໃຫ້ສາວຕິກ ຫົວໜ້າຈ່າຍເລີຍ ແລ້ວສາວຕິກກໍມີເງິນອັນໜ້ອຍໜຶ່ງ ໄດ້ເງິນອັນໜ້ອຍໜຶ່ງ ເອົາເງິນໃຫ້ໜ້ອຍໜຶ່ງ ແບບສາວຕິກກໍຕົກໃຈ ແບບ ຕົກໃຈທີ່ເຂົາເຈົ້າຊື້ອັນປີ້ລົດເມໃຫ້ສາວຕິກລະ. ເລື່ອງນີ້ສາວຕິກບໍ່ເຄີຍເວົ້າໃຫ້ໃຜຟັງບໍ? ຍັງບໍ່ເຄີຍເວົ້າຢູທູບບໍເນາະ? ເຄີຍເວົ້າແຕ່ວ່າສາວຕິກເຄີຍໄປເຮັດວຽກຢູ່ໄທ ແຕ່ບໍ່ເຄີຍເຈາະເລິກ. ຫັ້ນແຫຼະທຸກຄົນ ໃຈດີ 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 ສາວຕິກຍອມຮັບວ່າໃຈດີ. ຄົນໄທກັບຄົນລາວມັນແຕກຕ່າງກັນ. ຄົນໄທກັບຄົນລາວທີ່ສາວຕິກເຈີແຕກຕ່າງກັນນະ. ສຳລັບສາວຕິກເປັນຄົນໄທແບບໃຈດີ ໃຈດີຫຼາຍ ເປັນກັນເອງ ແລ້ວກໍແບບ ບໍ່ຊ່າງຊິເວົ້າ ໃຈດີ. ສາວຕິກບໍ່ຮູ້ຊິເອົາຄຳໃດມາເວົ້າ ແບບ ຫັ້ນແຫຼະມັນ. ແລ້ວກໍອັນຕອນທີ່ສາວຕິກກັບໄປລາວຊຸດນີ້ນີ້ຄືກັນ ອັນສາວຕິກລະພາລູກໄປຍ່າງເນາະ ພາລູກໄປຍ່າງ ອັນ ເພາະວ່າມັນຢູ່ເຊເວັ່ນກົງກັນຂ້າມ ສາວຕິກກໍຍ່າງໄປທຸກມື້. ລະມື້ໜຶ່ງຫັ້ນລະ ສາວຕິກໄປຊື້ລະ ສາວຕິກກໍບໍ່ຮູ້ທຸກຄົນ ມັນງຶກໆງັກໆລະ ເພາະວ່າສາວຕິກບໍ່ເຄີຍຈ່າຍເງິນຫຼຽນໄທ ລະສາວຕິກບໍ່ຮູ້ວ່າອັນ 1 ບາດແມ່ນອັນໃດ ອັນອີ່ຫຍັງ 1 ບາດ 1 ບາດລະເນາະ ມັນເປັນອັນ ສາວຕິກລະຊອກເບິ່ງອີ່ຫຍັງ ຂະໜາດເງິນຢູໂຣສາວຕິກກໍບໍ່ຮູ້ ເງິນ 1 ບາດກັບ 1 ເຊັນນະ ສາວຕິກບໍ່ໄດ້ຮູ້. ລະສາວຕິກງົງຢູ່ ລະແບບ ລະມັນລະມີຄິວທາງຫຼັງ ມັນລະມີຄິວທາງຫຼັງ ລະສາວຕິກລະບໍ່ພໍອີກ 1 ບາດ ລະສາວຕິກລະຈົກ ສາວຕິກວ່າ ໂອເຄ ໂອເຄ ສາວຕິກເອົາໃບຮ້ອຍໃຫ້ກໍໄດ້ ລະເຈົ້າຖອນ. ລະວັນໜຶ່ງລະມີຄົນຢູ່ທາງຫຼັງສາວຕິກລະ ອັນ ຈ່າຍໃຫ້ສາວຕິກ ເອົາວ່າ ໂອເຄ ໂອເຄ ບໍ່ເປັນຫຍັງ. ສາວຕິກກໍບໍ່ຮູ້ເຂົາຈ່າຍເພາະວ່າໃຈດີ ຫຼືວ່າຈ່າຍຢາກໃຫ້ສາວຕິກໄປ ເພາະວ່າເສຍເວລາ ກໍບໍ່ຮູ້. ແຕ່ວ່າສຳລັບສາວຕິກກໍຖືວ່າເປັນຄວາມຮູ້ສຶກດີໆ ດີໆ. ເພາະສາວຕິກເຮັດງຶກໆງັກໆຊີ້ ອັນນີ້ແມ່ນບໍ່? ສາວຕິກຖາມວ່າແມ່ນບໍ່? ລະຄົນຢູ່ທາງຫຼັງສາວຕິກລາວລະເບິ່ງ ລະລາວລະໂອເຄ ເພາະວ່າສາວຕິກເງິນໜ້າຈະບໍ່ພໍປະມານ 1 ບາດຊີ້ ຢູ່ເຊເວັ່ນທຸກຄົນ. ກໍຖືວ່າ ກໍລະສະຫຼຸບແລ້ວປະສົບການກັບສາວຕິກຢູ່ກັບຄົນໄທກໍມີແຕ່ດີກັບດີ ແລ້ວກໍເລີຍບໍ່ໄດ້ມີຫຍັງທີ່ ມີຫຼາຍຄົນ ຫຼາຍຄອມເມັນ ຫຼາຍຄົນລາວລາວທີ່ຄອມເມັນບອກວ່າ ໂອເຄ ຄົນໄທມັກຢຽດຄົນລາວ ກໍໂອເຄ ສາວຕິກກໍມັກເຫັນຢູ່ທຸກຄົນ ມັກເຫັນຢູ່ ມັກເຫັນເຂົາເຈົ້າຄອມເມັນວ່າ ລາວ ອີລາວ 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 ຈັ່ງຊີ້ນະທຸກຄົນ. ສາວຕິກກໍ ອີລາວ ກໍສຳລັບສາວຕິກຍັງບໍ່ໄດ້ເຈັບຄຳອີລາວລະ ເວົ້າຫຍັງກໍເວົ້າວ່າເຮົາເປັນຄົນລາວຊີ້ນະ. ແຕ່ບາງຄົນລາວລະເຂົາເຈົ້າລະວ່າບໍ່ມັກ ແຕ່ວ່າຄົນໄທວ່າຢຽດຈັ່ງຊັ້ນຈັ່ງຊີ້ ກໍເປັນຄົນລາວຊິວ່າ ໂອເຄ ຄຳວ່າອີ ຄຳວ່າອີກໍບໍ່ຮູ້ຄືກັນ ແຕ່ສາວຕິກລະເຕີບໂຕມາ ອີ ມີຄຳວ່າອີ ໃຊ້ກັບໝູ່ ແຕ່ໂອເຄ ມັນກໍໜ້າຈະບໍ່ດີປານໃດລະ ມັນໜ້າຈະບໍ່ໂພໄລ ບໍ່ສຸພາບປານໃດ ຖ້າຄົນບໍ່ຮູ້ຈັກກັນ. ແຕ່ກໍເຂົ້າໃຈຢູ່ ເປັນຄົນໄທທີ່ເວົ້າແບບນີ້ລະ ຄອມເມັນວ່າ ອີລາວ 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 ຊີ້ນະ ໜ້າຈະເປັນຄົນໄທທີ່ຢຽດຄົນລາວ. ແຕ່ຫັ້ນແຫຼະ ອັນນີ້ທີ່ສາວຕິກເຈີກໍຄືວ່າຄົນໄທນິໄສດີ ນິໄສດີໝົດເລີຍ ທີ່ສາວຕິກເຈີ ທີ່ເຈີ ນິໄສດີ ນິໄສ ບໍ່ຊ່າງເວົ້າ ເວົ້າແຕ່ວ່າ ຮູ້ແຕ່ວ່ານິໄສດີ. ແລ້ວກະອີກເທື່ອໜຶ່ງ ອັນຕອນທີ່ສາວຕິກ ອັນຕິກກັບຝຣັ່ງເສດຄືກັນ ຢູ່ສະໜາມບິນເນາະ 6-7 ຊົ່ວໂມງຫັ້ນ ແລ້ວມີອັນປ້າ ອັນມີປ້າໜຶ່ງ ລາວເຮັດວຽກເປັນແມ່ບ້ານຊີ້ທຸກຄົນ ອັນຢູ່ອັນໜ້າຫ້ອງນ້ຳ ຢູ່ໜ້າຫ້ອງນ້ຳ ສາວຕິກລະຖາມ ອັນຖາມຫຼາຍເທື່ອ ອັນຖາມວ່າ ອັນນີ້ໄປໃສ ອາໄສຊີ້ນະ ເພາະວ່າມັນສະໜາມບິນສຸວັນນະພູມທຸກຄົນ ໃຫຍ່ເດ້ ໃຫຍ່ວ່າເຮົາກໍບໍ່ຮູ້ ໂອເຄ ບ່ອນຊິໄປເອົາອັນນັ້ນຢູ່ໃສ ຢູ່ໃສຊີ້ ລະຖາມ. ມື້ນັ້ນສາວຕິກຖາມໄປເອົາຫຍັງວະ ຖາມ ATM ໜ້າຈະຖາມ ATM ນະ ຖາມ ATM ແລ້ວກໍຖາມຮ້ານເຊເວັ່ນ ຖາມຄົນເກົ່າ ແລ້ວຖາມສອງສາມເທື່ອ ສາວຕິກລະເກງໃຈ ແຕ່ລາວກໍຕອບຍິ້ມແບບສຸດຍອດ ແບບບໍລິການດີແບບຫັ້ນແຫຼະ. ແລ້ວມື້ໜ້າ ອັນນີ້ຊິມາເວົ້າຂວັນຄົນລາວໃຫ້ຟັງອີກຄລິບໜ້າທຸກຄົນ ເປັນປະສົບການທີ່ ໂອ້ຍ ພິລຶກພິລໍ ກ່ຽວກັບການໄປເປີດບັນຊີ. ມື້ໜ້າສາວຕິກຊິມາເວົ້າໃຫ້ທຸກຄົນຟັງ ສາວຕິກຊິມາບອກເລີຍວ່າທະນາຄານອີ່ຫຍັງ. ຫັ້ນແຫຼະທຸກຄົນນະ ຄລິບນີ້ມາເວົ້າອີ່ຫຍັງ ມາຝອຍຊື່ ຫັ້ນແຫຼະທຸກຄົນ ກໍສະຫຼຸບລວມແລ້ວ ສຳລັບສາວຕິກນະ ຄົນລາວກັບຄົນໄທມີຄວາມແຕກຕ່າງກັນ ແລ້ວກະຄົນໄທທີ່ສາວຕິກເຄີຍເຈີ ປະສົບການຄົນໄທສາວຕິກ ປະສົບການທີ່ສາວຕິກເຄີຍເຈີຄົນໄທ ຄືບໍ່ມີໃຜຢຽດ ບໍ່ມີໃຜຫຍັງ ຄືແບບດີໝົດ ວ່າຊັ້ນນະ ດີໝົດ. ແຕ່ວ່າຖ້າຊິອັນ ປະສົບການບໍ່ດີກໍຊິມີຢູ່ ມີຄົນໄທ ຄົນໄທ ຄົນລາວກໍ ບາງທີຄົນລາວກໍຄອມເມັນໄທ ສາວຕິກບໍ່ກ້າຟັນທົງວ່າຄົນໄທ ມີຄົນມາຄອມເມັນບອກສາວຕິກຕະຫຼອດ ເປັນຄົນລາວທຳໄມໄມ່ໃຊ້ພາສາໄທ ສາວຕິກກໍບໍ່ຕອບ ເພາະວ່າກໍແມ່ນຢູ່ ເຮົາບໍ່ຮູ້ຊິຕອບຈັ່ງໃດຊີ້ ເພາະວ່າບໍ່ຮູ້ວ່າເຂົາເປັນຄົນໄທແທ້ຫຼືບໍ່ ແຕ່ວ່າເຮົາກໍຄິດອັນເປັນອັນຄິດບວກເອົາວ່າ ໂອເຄ ເປັນຄົນໄທກໍໜ້າຈະປະມານ ຄົນໄທປະມານ 1 ເປີເຊັນຈັ່ງຊີ້ນະ ເພາະວ່າຄົນໄທກໍມີຫຼາຍຄົນທີ່ເວົ້າພາສາອັງກິດທຸກຄົນ ແລ້ວເປັນຫຍັງຖ້າອັນຝຣັ່ງລະຕ່າງປະເທດເຂົາຊິບໍ່ມາຮ້າຍເຈົ້າບໍ່ວ່າທີ່ເຈົ້າໃຊ້ພາສາອັງກິດທີ່ເຮັດຄລິບເນາະ ເພາະວ່າສາວຕິກເຄີຍເຮັດຄລິບບອກໄປແລ້ວວ່າເປັນຫຍັງສາວຕິກໃຊ້ພາສາໄທ ເພາະວ່າພາສາໄທມັນຊອກຫາງ່າຍ ມັນເຫັນງ່າຍ ແລ້ວກໍອີກຢ່າງຄົນລາວກໍເຂົ້າໃຈພາສາໄທ ພາສາໄທຊີ້ນະ ພາສາລາວລະມັນແບບຢູທູບຊີ້ ເສີດຫຍັງກໍບໍ່ເຫັນຫຍັງຊີ້ ມັນແບບ ມັນບໍ່ໄດ້ເປີດການມອງເຫັນຫຼາຍ. ພາສາໄທມັນໂອເພິນ ມັນຫຼາຍກວ່າພາສາລາວວ່າຊັ້ນຊະ. ຫັ້ນແຫຼະ ຫັ້ນແຫຼະທຸກຄົນນະ. ສຳລັບຄລິບນີ້ສາວຕິກກໍມາຟອຍສູ່ທຸກຄົນເວົ້າ ມາຟອຍສູ່ທຸກຄົນຟັງຈັ່ງຊັ້ນ. ເວົ້າໄປເວົ້າມາກໍລີ້ນພັນກັນ ກຳລັງງ່ວງລະເດ້. ສາວຕິກກະ ມື້ນີ້ສາວຕິກອາບນ້ຳຕອນເຊົ້າລະ ບັດນີ້ກໍມີຊິໄປແປງຟັນ ລ້າງໜ້າ ແລ້ວກໍຊິນອນ. ມາທຸກຄົນ ເຈີກັນໃນຄລິບໜ້າ. ມື້ໜ້າຊິມາຟອຍເວົ້າກ່ຽວກັບປະສົບການຢູ່ລາວ. ຍັງມີຫຼາຍເລື່ອງ ມີຫຼາຍເລື່ອງທີ່ສາວຕິກຊິມາເວົ້າສູ່ທຸກຄົນຟັງ. ເພາະສາວຕິກໄປຢູ່ລາວ 1 ເດືອນເຄິ່ງ ກໍຖືວ່າມີຫຍັງຫຼາຍ ຫຼາຍ ຫຼາຍ ຫຼາຍເລື່ອງ. ກໍດີແລ້ວ ຈັ່ງມີຫຍັງມາເວົ້າສູ່ທຸກຄົນຟັງ. ແຕ່ບັນຫາຄືສາວຕິກກໍເປັນບ່າກ້ອງຂອງເດັກນ້ອຍລະ ບໍ່ຮູ້ຊິມີເວລາມາເຮັດຄລິບບໍ່. ນີ້ກໍຊິເປັນເວລາແບບນີ້ແຫຼະ ບັນຍາກາດແບບນີ້ແຫຼະ ບໍ່ມີສຽງກໍໂອເຄເນາະ. ໄປທຸກຄົນ ເຈີກັນໃໝ່ຄລິບໜ້າ ບາຍບາຍ.